one, go. ຫຼຸມດຳຄືວັດຖຸທີ່ໜາແໜ້ນທີ່ສຸດຢ່າງໜຶ່ງໃນເອກະພົບ. ເມື່ອມີມວນຈຳນວນຫຼາຍມາລວມຕົວກັນຢູ່ໃນປະລິມານຂະໜາດນ້ອຍ, ແຮງໂນ້ມຖ່ວງຂອງມວນເຫຼົ່ານີ້ຈະມີຫຼາຍພໍທີ່ຈະດູດທຸກຢ່າງເຂົ້າໄປພາຍໃຕ້ແຮງໂນ້ມຖ່ວງຂອງມັນໄດ້. ປຽບທຽບກັນແລ້ວ, ຢູ່ພື້ນໂລກຂອງເຮົາມີຄວາມໄວ 11.2 ກິໂລແມັດຕໍ່ວິນາທີ. ນັ້ນໝາຍຄວາມວ່າ ຖ້າເຮົາຍິງລູກປືນທີ່ມີຄວາມໄວ 11.2 ກິໂລແມັດຕໍ່ວິນາທີຈາກພື້ນໂລກ, ລູກປືນນີ້ຈະຫຼຸດພົ້ນອອກໄປຈາກແຮງໂນ້ມຖ່ວງຂອງໂລກໄດ້ ແລະ ບໍ່ຕົກກັບລົງມາອີກ. ແລະ ຖ້າເຮົາຍິງລູກປືນອອກໄປດ້ວຍຄວາມໄວທີ່ຕ່ຳກວ່ານີ້, ລູກປືນກໍຈະໃຊ້ເວລາຊ່ວງໜຶ່ງໃນອາກາດກ່ອນທີ່ຈະຕົກກັບລົງມາໃໝ່. ສຳລັບຫຼຸມດຳແລ້ວ, ແຮງໂນ້ມຖ່ວງນັ້ນມີຄ່າສູງຫຼາຍ, ຈົນຄວາມໄວຈາກບໍລິເວນທີ່ເອີ້ນວ່າຂອບຟ້າເຫດການ ມີຄ່າເທົ່າກັບຄວາມໄວແສງ, ເຊິ່ງເປັນຄວາມໄວທີ່ສູງທີ່ສຸດໃນເອກະພົບ. ນັ້ນໝາຍຄວາມວ່າບໍ່ມີວັດຖຸໃດທີ່ເຮັດໃຫ້ແສງສາມາດຫຼຸດພົ້ນອອກມາຈາກຫຼຸມດຳໄດ້. ເຖິງແມ່ນວ່າເຮົາແຍງໄຟອອກມາຈາກພາຍໃນ Event Horizon ຫຼື ຂອບຟ້າເຫດການ, ອະນຸພາກຂອງແສງທີ່ອອກມາກໍບໍ່ສາມາດຫຼຸດອອກມາຈາກແຮງໂນ້ມຖ່ວງຂອງມັນໄດ້. ຈາກກໍລະນີເມື່ອວັນທີ 10 ເມສາ 2019, ທີມງານ The Event Horizon Telescope ໄດ້ເປີດເຜີຍຮູບຖ່າຍຮູບທຳອິດຂອງຫຼຸມດຳທີ່ເຄີຍຖ່າຍມາໃນມວນມະນຸດ, ເປັນການຢືນຢັນຫຼັກຖານໂດຍກົງທີ່ສຸດຂອງການມີຢູ່ຂອງຫຼຸມດຳ ແລະ ນອກຈາກນີ້, ຮູບທີ່ໄດ້ຍັງສອດຄ່ອງກັບສິ່ງທີ່ທິດສະດີສຳພັນທະພາບທົ່ວໄປຂອງໄອນສະຕາຍ, ຈຶ່ງເທົ່າກັບເປັນການຢືນຢັນວ່າທິດສະດີສຳພັນທະພາບຂອງໄອນສະຕາຍນັ້ນຍັງຄົງຖືກຕ້ອງຕໍ່ໄປ, ເຊິ່ງເປັນອີກຄັ້ງທີ່ທິດສະດີກັບການສັງເກດການມາກົງກັນພໍດີ. ແຕ່ວ່າເລື່ອງຫຼຸມດຳນັ້ນເປັນເລື່ອງທີ່ອາດຈະຟັງແລ້ວຄ່ອນຂ້າງຊັບຊ້ອນສຳລັບຄົນທົ່ວໆໄປ. ແລະ ນີ້ຄືຫ້າເລື່ອງທີ່ແປກປະຫຼາດຂອງຫຼຸມດຳ. ໜຶ່ງ, ຫຼຸມດຳອາດເປັນປະຕູມິຕິຂ້າມການເວລາ. ໃນທິດສະດີສຳພັນທະພາບທົ່ວໄປຂອງໄອນສະຕາຍ ໄດ້ກ່າວໄວ້ວ່າ ຖ້າເຮົາເດີນທາງອອກຈາກໂລກດ້ວຍຄວາມໄວທີ່ໃກ້ຄຽງກັບຄວາມໄວແສງ, ເວລາຂອງເຮົາຈະຊ້າລົງທຽບກັບຄົນຢູ່ເທິງໂລກ, ເຊິ່ງປຽບເໝືອນກັບການເດີນທາງໄປສູ່ອະນາຄົດ. ແລະ ຈາກການສຶກສາຄວາມເປັນໄປໄດ້ຂອງເສັ້ນໂຄ້ງປິດຂອງເວລາ ຄືກັບ Closed Timeline Curve ຫຼື CTC ເຊິ່ງເປັນຫຼຸມປິດໃນກາລະອະວະກາດ ທີ່ອະນຸຍາດໃຫ້ວັດຖຸສາມາດຍ້ອນກັບໄປໃນອະດີດຂອງຕົວເອງໄດ້. ນັ້ນເຮັດໃຫ້ເຮົາມີຄວາມເຊື່ອທີ່ວ່າ ການເດີນທາງຂ້າມເວລາເປັນສິ່ງທີ່ເປັນໄປໄດ້, ໂດຍໃນການສ້າງ CTC ຂຶ້ນມານັ້ນ, ເຮົາຈຳເປັນຕ້ອງມີສະໜາມໂນ້ມຖ່ວງທີ່ມີພະລັງມະຫາສານ ທີ່ເກີດຈາກຫຼຸມດຳທີ່ມີການໝູນດ້ວຍຄວາມໄວສູງ. ແຮງໂນ້ມຖ່ວງທີ່ມະຫາສານນັ້ນຈະສາມາດບິດເບືອນກາລະອະວະກາດ ເໝືອນດັ່ງເປັນຮູປິດທີ່ສາມາດຍ້ອນກັບໄປໃນຕຳແໜ່ງເດີມໃນອະດີດ. ເພື່ອພິສູດທິດສະດີດັ່ງກ່າວ, ນັກວິທະຍາສາດຈາກ University of Queensland Australia ໄດ້ໃຊ້ໂປຣແກຣມຈຳລອງແບບໃນຄອມພິວເຕີ ໃນການສະແດງໃຫ້ເຫັນວ່າອະນຸພາກໂປຣຕອນສາມາດເດີນທາງຂ້າມຜ່ານຮູໜອນໄປພົບກັບຕົວມັນເອງໃນອະດີດໄດ້. ໂດຍໃນການທົດລອງ, ນັກວິທະຍາສາດໄດ້ສ້າງອະນຸພາກໂປຣຕອນ ແລະ ຮູໜອນຂຶ້ນມາ. ຈາກນັ້ນພວກເຂົາກໍໄດ້ສົ່ງອະນຸພາກໂປຣຕອນໜຶ່ງຕົວເຂົ້າໄປໃນກາລະອະວະກາດທີ່ບິດບ້ຽວ ທີ່ເກີດຈາກຮູໜອນຈົນເກີດເປັນ CTC ຂຶ້ນ. ຈົນເຮັດໃຫ້ອະນຸພາກທີ່ເຄື່ອນທີ່ໄປເທິງເສັ້ນທາງທີ່ເປັນຮູປິດນີ້ ກັບມາພົບກັບຕົວມັນໃນອະດີດໄດ້, ເຊິ່ງເປັນການພິສູດວ່າ ການເດີນທາງຂ້າມເວລາສາມາດເກີດຂຶ້ນໄດ້ແທ້. ນອກຈາກນັ້ນແລ້ວ, ພວກເຂົາຍັງໄດ້ສຶກສາປາກົດການ Grandfather Paradox ເຊິ່ງເປັນແນວຄິດທີ່ວ່າໃຜຈັກຄົນໜຶ່ງເດີນທາງຍ້ອນເວລາກັບໄປໃນອະດີດດ້ວຍ CTC ເພື່ອປ່ຽນແປງບາງຢ່າງເຊິ່ງສົ່ງຜົນມາຮອດປັດຈຸບັນ. ໂດຍປຽບໄດ້ກັບການທີ່ເຮົາສົ່ງອະນຸພາກຍ້ອນໄປໃນອະດີດເພື່ອໄປເປີດສະວິດເຄື່ອງສ້າງອະນຸພາກທີ່ສ້າງມັນຂຶ້ນມາ. ຖ້າມັນເຮັດສຳເລັດ, ເຄື່ອງກໍຈະສ້າງອະນຸພາກອອກມາເພື່ອເຮັດການຍ້ອນເວລາອີກຕໍ່ໆໄປ. ແຕ່ຖ້າມັນເຮັດບໍ່ສຳເລັດ, ເຄື່ອງກໍຈະບໍ່ສ້າງອະນຸພາກອອກມາ ຫຼື ຕົວມັນເອງກໍບໍ່ເຄີຍມີຕົວຕົນ. ຈາກການທົດລອງນີ້ສະແດງໃຫ້ເຫັນວ່າ ຖ້າເຮົາສາມາດສ້າງ CTC ຂຶ້ນມາໄດ້ແທ້, ການເດີນທາງຂ້າມເວລາກໍຈະບໍ່ແມ່ນບັນຫາອີກຕໍ່ໄປ. ແຕ່ວ່າການສ້າງ CTC ນັ້ນຈຳເປັນຕ້ອງໃຊ້ແຮງໂນ້ມຖ່ວງມະຫາສານຈາກຫຼຸມດຳ ຫຼື ເກີດຈາກການບິດກາລະອະວະກາດຂອງຮູນອນ. ຈຶ່ງເປັນເລື່ອງທີ່ໜ້າເສຍດາຍທີ່ເຮົາບໍ່ສາມາດສ້າງມັນຂຶ້ນມາເທິງໂລກເຮົາໄດ້. ນັກຟີຊິກເຊື່ອວ່າຮູນອນຄືທາງລັດເຊື່ອມລະຫວ່າງຫຼຸມດຳຂ້າມໄປຍັງຫຼຸມຂາວທີ່ຢູ່ອີກຟາກ, ແຕ່ຈະມີຫຍັງຢູ່ອີກຟາກນັ້ນຍັງຄົງເປັນຂໍ້ຖົກຖຽງ. ໂດຍຮູນອນທີ່ເປັນທີ່ຮູ້ຈັກກັນວ່າເປັນທາງເຊື່ອມຕໍ່ ຫຼື ສະພານໄອສະຕາຍໂລເຊັນ ເປັນຄຸນລັກສະນະທີ່ມີສົມມຸດຖານຂອງເທັກໂນໂລຊີຂອງປີພູມເວລາທີ່ຈະເປັນພື້ນຖານໃນການເປັນທາງລັດຕັດຜ່ານໄປມາລະຫວ່າງປີພູມເວລາ. ໂດຍໃນປີ 1935 ໄອສະຕາຍ ແລະ ລູກສິດຊື່ນາຍທານໂລເຊັນ ໄດ້ສະເໜີແນວຄິດວ່າ ຫຼຸມດຳມີລັກສະນະຄ້າຍໂຖຂະໜາດໃຫຍ່ ແລະ ເລິກ ຈະເຊື່ອມຕໍ່ໄປຍັງອີກຝັ່ງໜຶ່ງໄດ້ ແລະ ຈະປາສະຈາກພາວະເອກະຖານ ຫຼື ຊິງກູລາຣິຕີ ເຮັດໃຫ້ສາມາດຜ່ານຊ່ອງທາງນີ້ໄດ້. ພາຍຫຼັງຈຶ່ງຖືກເອີ້ນວ່າ ສະພານໄອສະຕາຍໂລເຊັນ ຫຼື ຮູນອນທີ່ເຮົາຮູ້ຈັກໃນປັດຈຸບັນ. ສອງ, ພາວະເອກະຖານ ຫຼື ຊິງກູລາຣິຕີ ແມ່ນຫຍັງ? ພາວະເອກະຖານທີ່ສູນກາງຂອງຫຼຸມດຳ ເປັນຈຸດທີ່ມວນສານອັດແໜ້ນຈົນມີຂະໜາດນ້ອຍອານັນ ແລະ ມີຄວາມໜາແໜ້ນສູງຫຼາຍຈົນມີຄ່າອານັນເຊັ່ນກັນ. ໃນທິດສະດີບິກແບັງກໍເຊັ່ນກັນ. ເອກະພົບເກີດຈາກພາວະເອກະພາບຂອງຄວາມໜາແໜ້ນ ແລະ ອຸນຫະພູມທີ່ມີຄ່າອານັນ ຕາມທິດສະດີສຳພັນທະພາບທົ່ວໄປໃນບໍລິເວນໃຈກາງຫຼຸມດຳຊົງກົມນັ້ນ ຈະມີເອກະພາວະກາລະອະວະກາດຢູ່. ນັ້ນໝາຍເຖິງສຸດໂຄ້ງຂອງກາລະອະວະກາດ, ໝາຍຄວາມວ່າຈາກຈຸດທີ່ຜູ້ສັງເກດທີ່ກຳລັງຈະເຂົ້າສູ່ຫຼຸມດຳ ທີ່ເວລາໜຶ່ງກຳລັງຈະຂ້າມຜ່ານຈຸດນັ້ນໄປ, ຫຼຸມດຳຈະກາຍມາຖືກກົດອັດເຂົ້າສູ່ບໍລິເວນທີ່ບໍລິມາດເປັນສູນ. ດັ່ງນັ້ນ, ຄວາມໜາແໜ້ນອານັນທີ່ບໍລິມາດສູນນີ້ ບໍລິເວນທີ່ມີຄວາມໜາແໜ້ນບໍ່ສິ້ນສຸດຈະຢູ່ບໍລິເວນໃຈກາງຫຼຸມດຳພໍດີ, ເອີ້ນວ່າເອກະພາວະ ຫຼື ພາວະເອກະຖານເຊີງຄວາມໂນ້ມຖ່ວງ. ພາວະເອກະຖານໃນຫຼຸມດຳທີ່ບໍ່ມີການໝູນນັ້ນເປັນຈຸດໆໜຶ່ງ ຫຼື ອາດເວົ້າໄດ້ວ່າມັນມີຄວາມຍາວກວ້າງ ແລະ ເລິກເປັນສູນ. ພາວະເອກະຖານຂອງຫຼຸມດຳທີ່ໝູນໄດ້ຈະບໍ່ນັບເປັນການກໍ່ສ້າງຂອງວົງແຫວນທີ່ຢູ່ນອກລະນາບການໝູນໃນວົງແຫວນນັ້ນ ຈະບໍ່ມີຄວາມໜາ ແລະ ບໍ່ມີປະລິມາດ. ສາມ, ຫຼຸມດຳດູດທຸກຢ່າງແມ່ນແຕ່ແສງ. ເປັນຫຍັງເຮົາຈຶ່ງສາມາດເຫັນຫຼຸມດຳໄດ້? ຕາມຂໍ້ເທັດຈິງ, ແມ່ນວ່າເຮົາຈະບໍ່ສາມາດເຫັນພາຍໃນຫຼຸມດຳໄດ້, ແຕ່ເຮົາສາມາດສັງເກດເຫັນມວນ ແລະ ແສງອ້ອມຮອບຢູ່ຫຼຸມດຳໄດ້. ພາຍໃນບໍລິເວນຂອງຂອບຟ້າເຫດການນັ້ນ ເປັນບໍລິເວນທີ່ບໍ່ມີວັດຖຸໃດ ຫຼື ແມ້ແຕ່ແສງສາມາດຫຼຸດອອກມາໄດ້. ໝາຍຄວາມວ່າ ຖ້າຫາກນັກບິນອະວະກາດຄົນໜຶ່ງຢູ່ພາຍໃນຂອບຟ້າເຫດການ, ບໍ່ວ່າເຂົາຈະແຍງໄຟໄປໃນທິດທາງໃດ, ທຸກທິດທາງກໍລ້ວນແລ້ວແຕ່ນຳໄປສູ່ພາວະເອກະຖານ ຫຼື ຊິງກູລາຣິຕີ ໃນບໍລິເວນກາງຂອງຫຼຸມດຳທັງນັ້ນ. ບໍ່ວ່າຈະເບິ່ງອອກມາຈາກສູນກາງກໍຕາມ, ແມ້ແຕ່ວ່າກາລະອະວະກາດກໍກຳລັງຕົກໄປສູ່ສູນກາງຂອງຫຼຸມດຳດ້ວຍຄວາມໄວຫຼາຍກວ່າແສງ. ແຕ່ຖ້າວ່ານັກບິນອະວະກາດຢູ່ພາຍນອກຂອບຟ້າເຫດການ, ນັກບິນອະວະກາດກໍຍັງສາມາດແຍງໄຟອອກພາຍນອກໄດ້. ແຕ່ດ້ວຍແຮງໂນ້ມຖ່ວງອັນມະຫາສານ ຈະເຮັດໃຫ້ແສງທີ່ປ່ອຍອອກມາມີທິດທາງບິດບ້ຽວ. ສີ່, ເປັນຫຍັງຮູບຫຼຸມດຳຈຶ່ງມີຮູບຮ່າງຄ້າຍຄືວົງແຫວນ? ຮູບທີ່ເຫັນເປັນຮູບທີ່ສອດຄ່ອງກັບສິ່ງທີ່ນັກວິທະຍາສາດຄາດການໄວ້ກ່ຽວກັບຫຼຸມດຳຢ່າງບໍ່ຜິດພ້ຽນ. ນີ້ເປັນຮູບທີ່ເຮົາເຫັນຈາກແກນໝູນຂອງຫຼຸມດຳ. ເນື່ອງຈາກຫຼຸມດຳມີແຮງໂນ້ມຖ່ວງສູງພໍທີ່ຈະສາມາດດຶງໃຫ້ແສງອ້ອມໄປຮອບໆໄດ້. ທີ່ໄລຍະຫ່າງ 1.5 ເທົ່າຂອງຂອບຟ້າເຫດການ, ຈະມີສິ່ງທີ່ເອີ້ນວ່າໂຟໂຕສະແຟຢູ່, ເຊິ່ງເປັນບໍລິເວນສຸດທ້າຍທີ່ແສງຈະສາມາດໂຄຈອນໄປອ້ອມຮອບຫຼຸມດຳໄດ້. ສ່ວນທີ່ໃກ້ຫຼຸມດຳທີ່ສຸດທີ່ເຮົາສາມາດເຫັນໄດ້ ຈຶ່ງເປັນວົງແຫວນຂອງໂຟໂຕສະແຟ ກ່ອນທີ່ຈະເຂົ້າໄປສູ່ຄວາມມືດສະໜິດ. ເຮົາຈຶ່ງເຫັນເປັນບໍລິເວນທີ່ມືດສະໜິດ ທີ່ຖືກອ້ອມຮອບໄປດ້ວຍວົງກົມສະຫວ່າງ, ແຕ່ໄລຍະທາງທີ່ເຮົາເຫັນຈະຫຼາຍກວ່າ 1.5 ເທົ່າເລັກນ້ອຍ, ເນື່ອງຈາກແສງຈະຖືກບ່ຽງເບນອອກໄປດ້ວຍແຮງໂນ້ມຖ່ວງ. ຖັດອອກມາ ເຮົາຈະເຫັນມວນກາສທີ່ກຳລັງຢູ່ໃນຈານພອກພູນມວນທີ່ກຳລັງຕົກໄປສູ່ຫຼຸມດຳ. ນອກຈາກນີ້, ມວນທີ່ກຳລັງໝູນໃນທິດທາງທີ່ປິ່ນມາຫາຜູ້ສັງເກດ ຈະມີຄວາມສະຫວ່າງຂຶ້ນເລັກນ້ອຍດ້ວຍປາກົດການທີ່ເອີ້ນວ່າ relativistic greening ດັ່ງທີ່ປາກົດທາງລຸ່ມຮູບຂອງຫຼຸມດຳ. ຫ້າ, ເປັນຫຍັງໃນເມື່ອກ່ອນເຮົາຈຶ່ງບໍ່ສາມາດເຫັນຫຼຸມດຳໄດ້? ການທີ່ຈະເບິ່ງເຫັນຫຼຸມດຳນັ້ນເປັນເລື່ອງທີ່ຍາກຫຼາຍ, ເພາະວ່າຫຼຸມດຳເປັນວັດຖຸທີ່ມີຂະໜາດຄ່ອນຂ້າງນ້ອຍ. ເຮົາສາມາດບີບອັດດວງອາທິດໃຫ້ກາຍເປັນຫຼຸມດຳໄດ້ ຈະມີຂະໜາດພຽງ 3 ກິໂລແມັດເທົ່ານັ້ນເອງ, ໃນຂະນະທີ່ໂລກເຮົາກາຍເປັນຫຼຸມດຳພຽງບໍ່ເທົ່າໃດມິລລີແມັດ. ການທີ່ຈະສາມາດສັງເກດເຫັນຫຼຸມດຳໄດ້ ຈຳເປັນຕ້ອງອາໄສຫຼຸມດຳທີ່ມີມວນຫຼາຍ ຫຼື ທີ່ເອີ້ນວ່າຫຼຸມດຳມວນຍິ່ງຍວດ Supermassive Black Hole SMBS ແລະ ຢູ່ໃກ້ເຮົາຫຼາຍທີ່ສຸດ, ໂດຍ SMBS ທີ່ຢູ່ໃກ້ໂລກເຮົາຫຼາຍທີ່ສຸດຄື Sagittarius A ທີ່ຢູ່ໃນໃຈກາງທາງຊ້າງເຜືອກຂອງເຮົານັ້ນເອງ, ເຊິ່ງມີມວນ 4 ລ້ານເທົ່າຂອງມວນດວງອາທິດ, ແຕ່ກໍຍັງມີຂະໜາດພຽງ 8% ຂອງໄລຍະຫ່າງລະຫວ່າງໂລກກັບດວງອາທິດ. ແຕ່ຫຼຸມດຳທີ່ The Event Horizon Telescope ທີ່ສັງເກດນີ້ເປັນ SMBS ທີ່ຢູ່ໃນໃຈກາງຂອງກາແລັກຊີ M87 ເຊິ່ງມີມວນເຖິງ 6.5 ພັນລ້ານເທົ່າຂອງມວນດວງອາທິດ, ມີຂະໜາດປະມານເທົ່າກັບລະບົບສຸລິຍະ. ເຊິ່ງດ້ວຍຄວາມທີ່ວ່າຫຼຸມດຳນີ້ມີມວນຕົກລົງໄປສູ່ຫຼຸມດຳສະເໝີ, ເຮັດໃຫ້ສາມາດສັງເກດເຫັນໄດ້ງ່າຍວ່າ ແມ່ນວ່າຈະມີໄລຍະຫ່າງອອກໄປເຖິງ 55 ລ້ານປີແສງ, ເຊິ່ງການທີ່ເຮົາສາມາດເບິ່ງລາຍລະອຽດທີ່ນ້ອຍຫຼາຍ, ເຮົາຈຳເປັນທີ່ຈະຕ້ອງໃຊ້ກ້ອງໂທລະທັດທີ່ມີຂະໜາດໃຫຍ່ຫຼາຍ. ນີ້ຈຶ່ງເປັນເຫດຜົນໜຶ່ງວ່າເປັນຫຍັງເຮົາຈຶ່ງມີຄວາມພະຍາຍາມທີ່ຈະສ້າງກ້ອງໂທລະທັດທີ່ໃຫຍ່ຂຶ້ນຢ່າງຕໍ່ເນື່ອງ. ຢ່າງໃດກໍຕາມ, ແມ່ນແຕ່ວ່າກ້ອງໂທລະທັດທີ່ມີຂະໜາດໃຫຍ່ທີ່ສຸດໃນປັດຈຸບັນ ກໍຍັງບໍ່ສາມາດແຍກລາຍລະອຽດຂອງຫຼຸມດຳພຽງລະບົບສຸລິຍະທີ່ຫ່າງອອກໄປເຖິງ 55 ລ້ານປີແສງໄດ້. ວິທີທີ່ນັກດາລາສາດໃຊ້ກໍຄືວິທີທີ່ເອີ້ນວ່າ interferometry ໂດຍການລວມແສງຈາກໄລຍະຫ່າງທີ່ໄກຫຼາຍ. ເຮົາອາດປຽບທຽບໄດ້ວ່າ ຖ້າຮູບທີ່ໄດ້ຈາກກ້ອງໂທລະທັດຂະໜາດໃຫຍ່ ຄືການນຳແສງທີ່ຢູ່ປາຍດ້ານໜຶ່ງຂອງເລນກ້ອງໂທລະທັດໄປລວມກັບແສງທີ່ມາຈາກປາຍອີກດ້ານໜຶ່ງ. ຖ້າເຮົາສາມາດມີກ້ອງສອງໜ່ວຍທີ່ຢູ່ຫ່າງກັນຫຼາຍພັນກິໂລແມັດ, ເຮົານຳແສງທີ່ໄດ້ນັ້ນມາລວມກັນ, ເຮົາກໍຈະສາມາດຈຳລອງຮູບທີ່ໄດ້ຈາກກ້ອງໂທລະທັດທີ່ມີຂະໜາດໃຫຍ່ເປັນພັນກິໂລແມັດໄດ້. ແລະ ວິທີ interferometry ກໍຄືວິທີທີ່ເຮັດໃຫ້ EHT ສາມາດບັນທຶກຮູບຫຼຸມດຳນີ້ໄດ້ເປັນຄັ້ງທຳອິດ. ແຕ່ເນື່ອງຈາກ interferometry ໃນຊ່ວງຄວາມຍາວຄື້ນແສງນັ້ນເຮັດໄດ້ຍາກກວ່າຫຼາຍ, EHT ຈຶ່ງໃຊ້ການສັງເກດການທາງຄື້ນວິທະຍຸ ຈາກເຄືອຂ່າຍກ້ອງໂທລະທັດວິທະຍຸຈຳນວນຫຼາຍທີ່ແຈກຢາຍຢູ່ທົ່ວໂລກ, ລວມເຖິງຂົ້ວໂລກໃຕ້, ໄດ້ເຮັດການຕິດຕັ້ງໂມງອາຕອມທີ່ມີຄວາມແມ່ນຍຳສູງໃນການບັນທຶກເວລາ ເພື່ອທີ່ຈະສາມາດນຳສັນຍານວິທະຍຸທີ່ຖືກບັນທຶກເອົາໄວ້ໃນສ່ຽວວິນາທີດຽວກັນ ສາມາດລວມກັນເພື່ອຈຳລອງ ດັ່ງກັບວ່າຜິວໂລກຂອງເຮົາທັງໃບກາຍເປັນກ້ອງໂທລະທັດວິທະຍຸຂະໜາດໃຫຍ່ກ້ອງໜຶ່ງນັ້ນເອງ.